ກໍໄດ້ເດີ. ຕັ້ງ ຢູ່ໃກ້ກັບນ້ອງຕຳຫຼວດເຮົາ ເອົາມາເລີຍນະ ເອົາມານຳ ພໍ່ກັບແມ່ ຂໍນັ່ງປະຈຳທີ່ພັກຜ່ອນກ່ອນໜ້ອຍໜຶ່ງ ພັກຜ່ອນຫາຍໃຈກ່ອນ ນ້ອງນັກຮຽນເຮົາກະຫາບ່ອນນັ່ງເດີ ຫາບ່ອນນັ່ງ ບ່ອນພັກບ່ອນເຊົາ ນັ່ງຫາຍໃຈກ່ອນໄດ້ອອກ. ໂອ້ຍ ບັນຍາກາດມ່ວນຫຼາຍເນາະ. ເວົ້າເລື່ອງເມືອງໂພນໂຮງນີ້ຕ້ອງເຂົ້າຫຼາມເນາະ ແບບວ່າມາ ເຮົາມາແຕ່ໂພນໂຮງ ເມືອງກາສີນີ້ວ່າຈັ່ງໃດເກາະ? ເມືອງກາສີນີ້ສຸມຜັກເນາະ ຄັນເມືອງໂພນໂຮງນີ້ເຂົ້າຫຼາມ. ເພາະວ່າເມືອງກາສີຂອງພວກເຮົາທີ່ໄດ້ພ້ອມພຽງແຮງໜ້າກັນມາຈັດງານຜ້າປ່າໃນຄັ້ງນີ້ ເພື່ອຊ່ວຍໃນການຊື້ດິນຖວາຍວັດເນາະ. ອັນນີ້ສຳລັບການ